ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ເນັ້ນໜັກບັນດາຄະນະພັກຄະນະນຳ ກຳແໜ້ນບັນດາເນື້ອໃນຈິດໃຈ ຕົ້ນຕໍທີ່ຕ້ອງປະຕິບັດສູ່ໂຊນສ້າງການຫັນປ່ຽນແບບບຸກທະລຸທີ່ເປັນຮູບປະທຳ, ໂດຍສະເພາະໃນການສືບຕໍ່ສູ້ຊົນຈັດຕັ້ງປະຕິບັດຄາດໝາຍທີ່ກອງປະຊຸມໃຫຍ່ຄັ້ງທີ 9. ກອງປະຊຸມຈັດຂຶ້ນເມື່ອບໍ່ດົນມານີ້ ໂດຍພາຍໃຕ້ການເປັນປະທານຂອງທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຄະນະກວດກາສູນກາງພັກ, ບັນດາສະຫາຍຄະນະປະຈຳພັກ, ຄະນະພັກ, ຄະນະນຳ, ຄະນະກວດກາ ແລະ ຜູ້ແທນກອງປະຊຸມອ້ອມຂ້າງກະຊວງເຂົ້າຮ່ວມ. ໂອກາດນີ້ ຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ກໍໄດ້ເນັ້ນໃຫ້ຄະນະພັກ, ຄະນະນຳແຕ່ລະຂັ້ນສືບຕໍ່ຕິດຕາມກວດກາການປະຕິບັດກົດລະບຽບຂອງພັກສະໄໝທີ 11 ເປັນຕົ້ນ ການປະຕິບັດຫຼັກການລວມສູນປະຊາທິປະໄຕຂອງພັກ ໃນການປຶກສາຫາລືຢ່າງມີປະຊາທິປະໄຕເລິກເຊິ່ງ, ເອກະພາບເນື້ອໃນໜ້າທີ່ການເມືອງ ແລະ ຫຼັກການ. ຮັບຮອງເປັນມະຕິດ້ວຍສຽງສ່ວນຫຼາຍ, ປະຕິບັດລະບອບປະຊຸມ, ລະບອບສ່ອງແສງລາຍງານ, ການຮ່ວມຊີວິດພັກ, ການຕຳໜິຕິຊົມເຊິ່ງກັນແລະກັນ, ການກໍ່ສ້າງພັກຂະຫຍາຍພັກ, ການລົງວິໄນ ແລະ ການເງິນຂອງພັກ ຢູ່ຂົງເຂດທີ່ຕົນຮັບຜິດຊອບ, ພ້ອມທັງເອົາໃຈໃສ່ກວດກາລົງເລິກການປະຕິບັດກົດໝາຍ, ພາລະບົດບາດ, ສິດໜ້າທີ່ ແລະ ຄວາມຮັບຜິດຊອບການເມືອງຂອງການຈັດຕັ້ງ, ສະມາຊິກພັກ, ພະນັກງານ, ໂດຍສະເພາະພະນັກງານຂັ້ນນຳພາຄຸ້ມຄອງຢູ່ແຕ່ລະຂັ້ນ ທີ່ມີການລະເມີດກົດລະບຽບຂອງພັກ, ລະບຽບ ແລະ ກົດໝາຍຂອງລັດ ເພື່ອແກ້ໄຂເດັດຂາດທັນການ, ເພີ່ມທະວີການຕິດຕາມກວດກາການຄຸ້ມຄອງບໍລິຫານລັດ ຕາມພາລະບົດບາດ, ໂດຍສຸມໃສ່ຕິດຕາມກວດກາການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະຂັ້ນ, ຕິດພັນກັບການເຄົາລົບປະຕິບັດລັດຖະທຳມະນູນ, ບັນດາກົດໝາຍ, ດຳລັດ, ຂໍ້ກຳນົດ ແລະ ລະບຽບການຕ່າງໆຂອງລັດວາງອອກ. ພ້ອມນັ້ນ, ໃຫ້ສືບຕໍ່ເອົາໃຈໃສ່ຕິດຕາມກວດກາບັນດາໂຄງການລົງທຶນຂອງລັດ ທີ່ເລີ່ມແຕ່ຫົວທີ, ການປະຕິບັດວິໄນ, ແຜນການການເງິນ, ການປະຢັດ, ຕ້ານການຟຸມເຟືອຍ ແລະ ກວດກາການຄຸ້ມຄອງການນຳໃຊ້ຊັບສົມບັດຂອງລັດສ່ວນລວມ ໃຫ້ມີປະສິດທິພາບ ແລະ ປະສິດທິຜົນ. ນອກຈາກນັ້ນ, ກໍໃຫ້ເປັນເຈົ້າການຕິດຕາມຊຸກຍູ້ການປະຕິບັດຜົນການກວດກາ, ແກ້ໄຂຈຸດອ່ອນ, ຂໍ້ຄົງຄ້າງ, ຊ່ອງວ່າງຕ່າງໆ ໃນນິຕິກຳ, ກົງຈັກ, ກົນໄກການບໍລິຫານລັດ. ສືບຕໍ່ສຸມໃສ່ການເຄື່ອນໄຫວຕີທອຍການສວຍໃຊ້ໜ້າທີ່ເພື່ອຜົນປະໂຫຍດສ່ວນຕົວຂອງພະນັກງານສະມາຊິກພັກແຕ່ລະຂັ້ນ, ເອົາການກວດກາລັດຕິດພັນກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ຕິດພັນກັບການພິຈາລະນາຄຳຮ້ອງຄຳສະເໜີໃຫ້ລະອຽດເລິກເຊິ່ງ, ເພີ່ມທະວີການໂຄສະນາເຜີຍແຜ່ໃຫ້ສະມາຊິກພັກພະນັກງານ ໃຫ້ຮັບຮູ້ກ່ຽວກັບໄພອັນຕະລາຍຂອງການສໍ້ລາດບັງຫຼວງ ທີ່ເປັນໄພຂົ່ມຂູ່ຕໍ່ສະຖຽນລະພາບຂອງການຈັດຕັ້ງ, ສົ່ງຜົນກະທົບເຖິງຄວາມເຫຼື້ອມໃສສັດທາ ແລະ ຄວາມເຊື່ອໝັ້ນຂອງມະຫາຊົນ ຕໍ່ການນຳພາຂອງພັກ, ຕໍ່ຄວາມສັກສິດຂອງການຄຸ້ມຄອງລັດ ແລະ ຄວາມໝັ້ນຄົງຂອງລະບອບການເມືອງຂອງພວກເຮົາ, ພ້ອມທັງປຸກລະດົມສະມາຊິກພັກພະນັກງານເຂົ້າຮ່ວມຂະບວນການຕ້ານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຖັນແຖວພະນັກງານ, ສະມາຊິກພັກ, ນັກຮຽນ, ນັກສຶກສາ ໃນຂະແໜງການສຶກສາ ແລະ ກິລາ.